ປະຊາຊົນສີ່ບ້ານ ຮ່ວມແຮງຮ່ວມໃຈ ສ້າງຂົວໄມ້ຂ້າມນ້ຳເຊລະນອງພຽງມື້ດຽວສຳເລັດ. ວັນທີ 8 ທັນວາ 2025 ປະຊາຊົນທີ່ຢູ່ຟາກເຊລະນອງ ໄດ້ຮ່ວມກັນສ້າງຂົວໄມ້ໄລ່ຂ້າມນ້ຳເຊລະນອງ. ຂົວມີຂະໜາດຄວາມກວ້າງ 3 ແມັດ, ຄວາມຍາວ 260 ແມັດ, ໂດຍໃຊ້ແຮງງານຈຳນວນ 126 ແຮງງານ, ມີສີ່ບ້ານຄື ບ້ານອາລ່ອງ, ບ້ານປໍ, ບ້ານສະວື ແລະ ບ້ານຕະລິງ ເມືອງນອງ ແຂວງສະຫວັນນະເຂດ. ສຳລັບການແບ່ງໜ້າວຽກ, ຄົນໜຶ່ງຕ້ອງປະກອບສ່ວນໄມ້ກົມ 43 ລຳ, ໄມ້ໄລ່ 53 ລຳ, ລວມໄມ້ເສັ້ນໄດ້ທັງໝົດ 6450 ລຳ, ໄມ້ໄລ່ 7950 ລຳ. ດ້ານວັດຖຸອຸປະກອນມີ ຕະປູ 8 ແລະ ຕະປູ 10 ລວມທັງໝົດ 20 ແມັດ, ເຫຼັກລວດມັດ 50 ກິໂລ, ຊີມັງ ສີ່ສອບ. ການສ້າງຂົວໄມ້ຢູ່ຈຸດນີ້ແມ່ນສ້າງທຸກໆປີຫຼັງໝົດລະດູຝົນ ແລະ ຈະສ້າງສຳເລັດພາຍໃນວັນດຽວ, ເຊິ່ງຄາດວ່າອາດຈະເປັນປີສຸດທ້າຍທີ່ຈະໄດ້ເຫັນ ແລະ ໄດ້ສຳຜັດກັບຂົວໄມ້ແບບນີ້ ແລະ ອາດຈະບໍ່ມີໃຫ້ເຫັນອີກ, ເພາະປັດຈຸບັນທາງເມືອງນອງ ແຂວງສະຫວັນນະເຂດ ກຳລັງເລັ່ງກໍ່ສ້າງຂົວເບຕົງເສີມເຫຼັກອັດແໜ້ນຂ້າມນ້ຳເຊລະນອງ ແລະ ຄາດວ່າຈະໄດ້ນຳໃຊ້ໃນຕົ້ນປີ 2026 ນີ້.